ຄອນຫຼວງວຽງຈັນ ເດີນໜ້າ 15 ໂຄງການທາງເບຕົງ ລວມຄວາມຍາວ 93.14 ກິໂລແມັດ. ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 8 ພຶດສະພາ 2026 ກ່ຽວກັບເລື່ອງຖະໜົນຫົນທາງ. ຖ້າຫາກວ່າເຫັນມີການກໍ່ສ້າງແລ້ວ ໂອ້ຍ ຈະແມ່ນມັນຄັກ ມັນໃນຫົວໃຈນີ້ນະ ຢາກໃຫ້ເສັ້ນທາງໃນນະຄອນຫຼວງວຽງຈັນ ທາງຮ່ອມທາງຊອຍ ເປັນທາງທີ່ດີໆ ປູຄອນກຣີດ ປູຢາງໝົດທຸກເສັ້ນທຸກສາຍ ແຮ່ງຈະເປັນການດີ ເຮັດໃຫ້ຖະໜົນຫົນທາງເຮົານະມີຄວາມສະອາດຂຶ້ນ. ເພາະວ່າໃນຕອນນີ້ນີ້ ແມ່ນຢູ່ວ່າເສັ້ນທາງຫຼັກນີ້ໄດ້ປູຄອນກຣີດແລ້ວ ປູຢາງແລ້ວ ແຕ່ວ່າຖ້າທາງຮ່ອມຍັງເປັນທາງດິນແດງ ເວລາຝົນຕົກກໍເປັນທາງຂີ້ຕົມ. ສະນັ້ນເມື່ອຜູ້ຄົນຢູ່ໃນທາງຮ່ອມທາງຊອຍ ອອກມາ ມັນກໍຢຽບເອົາຂີ້ຕົມ ຂີ້ຕົມ ຂີ້ດິນ ຂີ້ດອນຫຍັງຫັ້ນ ກໍມາໃສ່ເສັ້ນທາງໃຫຍ່ ກໍເປັນຄືເກົ່າເຈົ້າທ່ານຜູ້ຊົມ. ເອົາ ຄ່ອຍເປັນຄ່ອຍໄປ ເຂົ້າໃຈຢູ່ເຈົ້າ. ມາທ່ຽວນີ້ນີ້ ກ່ຽວກັບເລື່ອງໂຄງການປູເບຕົງເສີມເຫຼັກນີ້ ກໍຖືວ່າໃນນະຄອນວຽງຈັນເອງກໍມີຫຼາຍໂຄງການແລ້ວ. ກໍຫວັງຢ່າງຍິ່ງວ່ານອກຈາກນະຄອນວຽງຈັນແລ້ວ ກໍຈະມີການຂະຫຍາຍອອກໄປສູ່ເຂດຊານເມືອງຂອງນະຄອນວຽງຈັນ ຫຼືວ່າຕ່າງແຂວງນັ້ນເອງເຈົ້າທ່ານຜູ້ຊົມ. 15 ໂຄງການທາງເບຕົງທີ່ມີຄວາມຍາວ 93.14 ກິໂລແມັດ ໂດຍທາງນະຄອນຫຼວງວຽງຈັນເພິ່ນເດີນໜ້າໂຄງການໃຫຍ່ ກຽມຈະສ້າງທາງເບຕົງເສີມເຫຼັກ 93.14 ກິໂລແມັດ ພ້ອມປ້ອງກັນຕາຝັ່ງກັນເຈື່ອນແຄມນ້ຳຂອງ. ໂດຍພິທີເຊັນສັນຍາໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແລະ ໂຄງການກໍ່ສ້າງປ້ອງກັນຕາຝັ່ງກັນເຈື່ອນແຄມນ້ຳຂອງ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 7 ພຶດສະພາ 2026 ທີ່ໂຮງແຮມສຸພັດຕາ ວຽງຈັນ ທ່າມກາງການເຂົ້າຮ່ວມຂອງບັນດາພາກສ່ວນທີ່ກ່ຽວຂ້ອງ ທັງພາກລັດ ແລະ ເອກະຊົນ. ພິທີດັ່ງກ່າວໄດ້ຮັບກຽດຈາກທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ເປັນປະທານໃນພິທີ, ໂດຍມີທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ບັນດາຜູ້ອຳນວຍການໃຫຍ່, ປະທານບໍລິສັດ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ກຽມສ້າງຖະໜົນເບຕົງ 15 ໂຄງການ, ເຊິ່ງມີຄວາມຍາວຫຼາຍກວ່າ 93 ກິໂລແມັດ. ເຈົ້າ, ສຳລັບໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກນີ້ ແມ່ນຈະດຳເນີນໃນຫຼາຍເຂດສຳຄັນຂອງນະຄອນຫຼວງວຽງຈັນ, ປະກອບມີ ເມືອງຈັນທະບູລີ, ເມືອງໄຊເສດຖາ, ເມືອງໄຊທານີ, ເມືອງສີໂຄດຕະບອງ, ເມືອງນາຊາຍທອງ, ເມືອງຫາດຊາຍຟອງ, ເມືອງປາກງື່ມ, ລວມທັງໝົດ 15 ໂຄງການ, ມີຄວາມຍາວລວມ 93.14 ກິໂລແມັດ, ເຊິ່ງຖືວ່າເປັນອີກໜຶ່ງໂຄງການພັດທະນາພື້ນຖານໂຄງລ່າງຂະໜາດໃຫຍ່ຂອງທາງນະຄອນຫຼວງວຽງຈັນໃນປີ 2026 ນີ້. ເຈົ້າ, ສຳລັບໂຄງການດັ່ງກ່າວ ມີເປົ້າໝາຍຫຼັກໃນການປັບປຸງລະບົບຄົມມະນາຄົມທີ່ທັນສະໄໝ ໃຫ້ທັນສະໄໝຫຼາຍຂຶ້ນ, ຊ່ວຍຫຼຸດບັນຫາຖະໜົນເປ່ເພ, ອຳນວຍຄວາມສະດວກໃນການສັນຈອນ ແລະ ສົ່ງເສີມການຂະຫຍາຍຕົວທາງດ້ານເສດຖະກິດ ແລະ ຊຸມຊົນເມືອງໃຫ້ດີຂຶ້ນ. ສ້າງໂຄງການປ້ອງກັນຕາຝັ່ງກັນເຈື່ອນ ສີ່ໂຄງການ. ນອກຈາກວຽກງານກໍ່ສ້າງຖະໜົນແລ້ວ, ຍັງມີໂຄງການປ້ອງກັນຕາຝັ່ງກັນເຈື່ອນແຄມນ້ຳຂອງ ຈຳນວນສີ່ໂຄງການ ຢູ່ໃນເຂດ ໜຶ່ງ ບ້ານອ່າງໃຫຍ່, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ. ສອງ ບ້ານຖິ່ນເພຍ ຫາບ້ານທ່າແຂກ, ເມືອງຫາດຊາຍຟອງ. ມີຄວາມຍາວ 3.76 ກິໂລແມັດ ເພື່ອປ້ອງກັນການເຈື່ອນຂອງຕາຝັ່ງ, ຮັບມືກັບບັນຫານ້ຳກັດເຊາະ ແລະ ຫຼຸດຜົນກະທົບຈາກໄພພິບັດທາງທຳມະຊາດ. ເຈົ້າ, ສຳລັບໂຄງການນີ້ມີສ່ວນສຳຄັນໃນການຮັກສາເນື້ອທີ່ການຜະລິດ, ເຮືອນຊານ ແລະ ຊີວິດຂອງປະຊາຊົນທີ່ອາໄສຢູ່ຕາມແລວແຄມນ້ຳຂອງ. ຮ່ວມລົງນາມກັບຫ້າບໍລິສັດໃຫຍ່. ເຈົ້າ, ສຳລັບການເຊັນສັນຍາໃນຄັ້ງນີ້ ຖືວ່າເປັນການຮ່ວມມືລະຫວ່າງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ກັບອີກຫ້າບໍລິສັດເອກະຊົນ ປະກອບມີ ໜຶ່ງ ບໍລິສັດ PSL ກໍ່ສ້າງຄົບວົງຈອນ ຈຳກັດຜູ້ດຽວ. ສອງ ບໍລິສັດເຮືອງຈະເລີນກໍ່ສ້າງຄົບວົງຈອນ ແລະ ຂາເຂົ້າຂາອອກຈຳກັດຜູ້ດຽວ. ສາມ ບໍລິສັດໄຊຈະເລີນຊັບກໍ່ສ້າງສ້ອມແປງເຄຫະສະຖານຈຳກັດຜູ້ດຽວ. ສີ່ ບໍລິສັດວຽງວອນຈຳກັດຜູ້ດຽວ ແລະ ຫ້າ ບໍລິສັດດາວພວນຈຳກັດຜູ້ດຽວ. ທຸກບໍລິສັດຈະເຂົ້າຮ່ວມກັນດຳເນີນວຽກງານກໍ່ສ້າງໃຫ້ສຳເລັດຕາມແຜນການທີ່ກຳນົດໄວ້. ໂຄງການບຸລິມະສິດຍົກລະດັບນະຄອນຫຼວງ ສຳລັບສອງໂຄງການໃຫຍ່ນີ້ ຖືວ່າເປັນບຸລິມະສິດຂອງລັດຖະບານໃນການພັດທະນາໂຄງລ່າງນະຄອນຫຼວງໂດຍມີເປົ້າໝາຍເພື່ອ ໜຶ່ງ ອຳນວຍຄວາມສະດວກໃນການສັນຈອນ, ສອງ ຍົກລະດັບຖະໜົນໃຫ້ໄດ້ມາດຕະຖານ, ສາມ ປ້ອງກັນການເຈື່ອນຂອງຕາຝັ່ງ, ສີ່ ຫຼຸດຜົນກະທົບຈາກໄພພິບັດ, ຫ້າ ສ້າງຄວາມໝັ້ນຄົງໃນເນື້ອທີ່ການຜະລິດ ແລະ ທີ່ຢູ່ອາໄສ ແລະ ຫົກ ປັບປຸງພູມທັດນະຄອນຫຼວງໃຫ້ທັນສະໄໝ. ເຈົ້າ ກ່ອນໜ້ານີ້ໃນຊ່ວງຕົ້ນປີ 2026 ນັ້ນກໍຄື 2 ມັງກອນ 2026 ກໍໄດ້ມີການມອບສຳເລັດການກໍ່ສ້າງກ່ຽວກັບເສັ້ນທາງເບຕົງເສີມເຫຼັກເຈັດໂຄງການ, ເຊິ່ງມີໄລຍະທາງຄວາມຍາວທັງໝົດແມ່ນ 40.81 ກິໂລແມັດ. ໜຶ່ງ ໂຄງການກໍ່ສ້າງທາງເບຕົງເສີມເຫຼັກເສັ້ນທາງແຄມຂອງ ຈາກສາມແຍກເຂດບ້ານນາໄຮ ຫາບ້ານຊາຍຟອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ລວມຄວາມຍາວ 9.38 ກິໂລແມັດ, ໜ້າທາງກວ້າງ 8 ແມັດ. ໂຄງການທີສອງ ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແຕ່ບ້ານສາລະຄຳ ຫາດົງໂພນເລົາ ບ້ານສະຫວ່າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ມີຄວາມຍາວ 4.85 ກິໂລແມັດ, ໜ້າທາງກວ້າງ 7.50 ແມັດ. ສາມ ໂຄງການກໍ່ສ້າງທາງເບຕົງເສີມເຫຼັກ ຕັ້ງແຕ່ທາງລົດໄຟລາວຈີນ ບ້ານຫ້ວຍເຕີຍ ໂນນສະອາດ ຫາໄຟແດງທາງເລກ 10 ເມືອງໄຊທານີ, ລວມຄວາມຍາວ 7.97 ກິໂລແມັດ, ໜ້າທາງກວ້າງ 10 ແມັດ. ສີ່ ໂຄງການກໍ່ສ້າງທາງເບຕົງ ແຕ່ບ້ານຕານມີໄຊ ຫານາຖົມ ເມືອງໄຊທານີ ນະຄອນຫຼວງວຽງຈັນ, ລວມຍາວ 2.76 ກິໂລແມັດ, ກວ້າງ 10 ແມັດ. ຫ້າ ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານໂນນສະອາດ ແຕ່ໄຟແດງທາງເລກ 10 ບ້ານລາດຄວາຍ ຫານາສາລາ ເມືອງໄຊທານີ, ມີລວມຍາວ 9.20 ກິໂລແມັດ, ກວ້າງ 10 ແມັດ. ຫົກ ໂຄງການກໍ່ສ້າງທາງຢູ່ທາງຫຼັງຫໍສະໝຸດແຫ່ງຊາດ ເຂດບ້ານຜາຂາວ ຫາບ້ານສາງຄູ ເຊື່ອມຕໍ່ຖະໜົນດົງໂດກ ສີເກີດ ເສັ້ນທາງ 450 ປີ ເມືອງໄຊທານີ ນະຄອນຫຼວງວຽງຈັນ, ລວມຍາວ 4.16 ກິໂລແມັດ, ກວ້າງ 6 ຫາ 10 ແມັດ. ເຈັດ ໂຄງການກໍ່ສ້າງທາງລຽບຕາມຄອງນ້ຳຮ່ອງຫ້ວຍລ້ວຍ ແຕ່ສວນ 23 ສິງຫາ ຖະໜົນດົງປາຍນາ ຫາຖະໜົນບຸລີຈັນ ຫາຮ່ອງແກ ຖະໜົນພົນທັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ລວມຍາວ 2.49 ກິໂລແມັດ, ກວ້າງ 3.8 ແມັດ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ເລີ່ມຈັດຕັ້ງປະຕິບັດຕັ້ງແຕ່ເດືອນມັງກອນ 2025 ມາຮອດວັນທີ 2 ມັງກອນ 2026 ຖືວ່າບັນດາໜ້າວຽກຕ່າງໆ ແມ່ນຈັດຕັ້ງປະຕິບັດສຳເລັດແລ້ວ 100 ເປີເຊັນ ແລະ ສຳເລັດກ່ອນສັນຍາ, ລວມໄລຍະທາງຍາວທັງໝົດ 40.81 ກິໂລແມັດ. ແຜນວຽກກໍ່ສ້າງໃນຕໍ່ໜ້າ ແມ່ນເລີ່ມແຕ່ເດືອນມັງກອນ 2026 ຫາເດືອນມັງກອນ 2027 ມອບໃຫ້ບໍລິສັດຜູ້ຮັບເໝົາຕິດຕາມ ແລະ ບູລະນະຮັກສາສ້ອມແປງໃຫ້ຄົບໄລຍະຄ້ຳປະກັນ 1 ປີ ຕາມເງື່ອນໄຂທີ່ໄດ້ລະບຸສັນຍາໄວ້. ເຈົ້າ ນີ້ຖືວ່າເປັນໂຄງການທີ່ກໍ່ສ້າງສຳເລັດແລ້ວ, ໂຄງການເສັ້ນທາງເບຕົງເສີມເຫຼັກເຈັດໂຄງການ, ໄລຍະທາງ ໄລຍະຄວາມຍາວມີ 40.81 ກິໂລແມັດ. ນີ້ ເອົາ ຕໍ່ໄປກໍຖືວ່າເປັນໂຄງການທີ່ເຮົາໄດ້ເວົ້າຜ່ານມານີ້ເນາະ ວ່າຄົງຈະສຳເລັດຕາມແຜນການທີ່ໄດ້ກຳນົດໄວ້. ທັງນີ້ທັງນັ້ນ ເມື່ອມີເສັ້ນທາງດີແນ່ນອນ ນະຄອນຫຼວງວຽງຈັນກໍຈະມີໂສມໜ້າອັນໃໝ່ ແລະ ກໍຈະເຮັດໃຫ້ເສດຖະກິດນັ້ນມີການຂະຫຍາຍຕົວຢ່າງຕໍ່ເນື່ອງ, ການໄປມາກໍສະດວກສະບາຍ. ນີ້ຖືວ່າເປັນໂຄງການດີໆທີ່ມີໄວ້ໃຫ້ກັບນະຄອນຫຼວງຂອງປະເທດລາວ ແລະ ກັບປະເທດຊາດບ້ານເມືອງກໍຈະໄດ້ມີການພັດທະນາໄປຕໍ່ໜ້າ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີ.